ສະບາຍດີ, ຫຼານນ້ອຍຊື່ນາງໄພສຽນ ຮຽນຢູ່ຊັ້ນປະຖົມ ປ.5 ຫຼານຮຽນຢູ່ໂຮງຮຽນປະຖົມພົມມະທັດ ຫຼານອາຍຸ 11 ປີ ແລະ ປີນີ້ເປັນປີຈົບຊັ້ນຂອງຊັ້ນ ປ.5 ແລະ ເປັນປີຈົບຊັ້ນຂອງຊັ້ນປະຖົມ. ຫຼານຮູ້ສຶກວ່າຕັ້ງແຕ່ຮຽນມາ ນາຍຄູເປັນຜູ້ສິດສອນເຮົາໃຫ້ເປັນຄົນດີ ແລະຫຼານຍັງຮູ້ສຶກວ່າ ພໍ່ແມ່ເປັນຜູ້ຫາເງິນສົ່ງຮຽນ, ພວກເຮົາກໍຕ້ອງຕັ້ງໃຈຮຽນໃຫ້ເກັ່ງ ເພື່ອໃຫ້ພໍ່ແມ່ພູມໃຈໃນຕົວເຮົາເອງ. ຫຼານຊື່ທ້າວ ສອນປະເສີດ ຢູ່ຫ້ອງ ປ.5 ຢູ່ຫ້ອງ ປ.5 ຫຼານຮຽນຢູ່ໂຮງຮຽນພົມມະທັດ ປີນີ້ເປັນປີສຸດທ້າຍແລ້ວ ທີ່ຫຼານຈະໄດ້ຮຽນຢູ່ຫ້ອງ ປ.5 ເບິດແລ້ວ ເບິດແລ້ວ ຂໍຂອບໃຈ. ສະບາຍດີ, ຫຼານຊື່ນາງ ສອນໄພວັນ ຫຼານຢູ່ບ້ານພູນໄຊ ຫຼານຮຽນຢູ່ຫ້ອງ ປ.5 ໂຮງຮຽນປະຖົມພົມມະທັດ. ປີນີ້ເປັນປີສຸດທ້າຍຂອງຫ້ອງ ປ.5 ຫຼານໄດ້ເຮັດກິດຈະກຳຢູ່ໂຮງຮຽນຫຼາຍຢ່າງ ເຊັ່ນ ຟ້ອນ, ເຕັ້ນ, ເຮັດກິດຈະກຳຮ່ວມໝູ່. ຫຼານດີໃຈຫຼາຍທີ່ຫຼານໄດ້ຮຽນໂຮງຮຽນນີ້ ເພາະວ່າພໍ່ແມ່ຂອງຫຼານໄດ້ໃຫ້ຫຼານມາເຂົ້າໂຮງຮຽນນີ້. ຂໍຂອບໃຈ. ສະບາຍດີ, ຫຼານຊື່ນາງ ມັດສະດາ ອຸດວງວິໄລ ອາຍຸ 10 ປີ ຫຼານຮຽນຢູ່ປະຖົມປີທີ 5 ປີທີ ລືມ. ສະບາຍດີ, ຫຼານຊື່ ບຸນມີ ແສງວົງເດືອນ ອາຍຸ 10 ປີ. ມື້ນີ້ຫຼານຈະມາເລົ່າເລື່ອງລາວທີ່ຂ້ອຍໄດ້ຮຽນຢູ່ນີ້. ແຕ່ຫຼານໄດ້ຮຽນຢູ່ນີ້ ຫຼານກໍໄດ້ຮູ້ສຶກວ່າໂຮງຮຽນນີ້ເປັນໂຮງຮຽນທີ່ມີປະສິດທິພາບ, ສອນນັກຮຽນທີ່ບໍ່ຮູ້ ຫຼືວ່າບໍ່ເຂົ້າໃຈໄດ້ດີ ແລະ ມີກົດລະບຽບທີ່ດີ, ຊຶ່ງມັນຈະຊ່ວຍໃຫ້ນັກຮຽນທີ່ບໍ່ປະຕິບັດຕົວທີ່ດີ ກາຍເປັນຄົນທີ່ດີໄດ້. ຊຶ່ງຂ້ອຍຮູ້ສຶກວ່າໂຮງຮຽນແຫ່ງນີ້ເປັນບ່ອນທີ່ຫຼານໄດ້ພົບກັບໝູ່ເພື່ອນທີ່ມັກຊ່ວຍເຫຼືອເຊິ່ງກັນແລະກັນ, ຊຶ່ງຫຼານຮູ້ສຶກວ່າຫຼານຢາກໃຫ້ໝູ່ເພື່ອນທຸກຄົນເປັນເພື່ອນກັນຕະຫຼອດໄປ. ຂອບໃຈ. ສະບາຍດີ, ຫຼານຊື່ທ້າວ ປັດຕະພີ ເລີດວິໄລ ຮຽນຢູ່ຫ້ອງ ປ.5 ຢູ່ໂຮງຮຽນພົມມະທັດ. ຫຼານຮູ້ສຶກວ່າເວລາມັນຜ່ານໄປໄວຫຼາຍ, ຕັ້ງແຕ່ຫຼານຮຽນຢູ່ຫ້ອງລ້ຽງເດັກຈົນຮອດ ປ.5 ຫຼານຂໍຂອບໃຈທີ່ນາຍຄູໄດ້ສອນຫຼານຈົນຫຼານມີຄວາມຮູ້ຫຼາຍ ແລະ ຫຼານຂໍຂອບໃຈພໍ່ແມ່ທີ່ໄດ້ສົ່ງຫຼານມາຮຽນຢູ່ໂຮງຮຽນນີ້. ຂໍຂອບໃຈ. ດີ, ຫຼານຊື່ທ້າວ ທຳມະນີ ສີຫາລາດ ຮຽນຢູ່ໂຮງຮຽນປະຖົມພົມມະທັດ ຮຽນຢູ່ຊັ້ນ ປ.5 ອາຍຸ 11 ປີ. ປີນີ້ເປັນປີສຸດທ້າຍຂອງຫຼານ. ຫຼານຮູ້ສຶກດີໃຈຫຼາຍທີ່ໄດ້ເຂົ້າໂຮງຮຽນປະຖົມພົມມະທັດ ແລະ ໄດ້ພົບເຫັນໝູ່ເພື່ອນຫຼາຍຄົນ ແລະ ໄດ້ຫຼິ້ນກິດຈະກຳຫຼາຍຢ່າງ. ຂໍຂອບໃຈ. ສະບາຍດີ, ຫຼານຊື່ນາງ ອາລິສາ ອິນທະວົງ, ຫຼານມາຈາກຫ້ອງ ປ.5 ອາຍຸ 11 ປີ. ຫຼານມາຈາກໂຮງຮຽນພົມມະທັດ. ຫຼານຢູ່ບ້ານເຕົາຖ່ານ ແຂວງວຽງຈັນ ເມືອງໂພນໂຮງ. ຢູ່ໂຮງຮຽນ ຫຼານຮູ້ສຶກດີໃຈທີ່ໄດ້ຮຽນຢູ່ໂຮງຮຽນນີ້ ເພາະວ່າຢູ່ໂຮງຮຽນນີ້ໄດ້ມີກິດຈະກຳຫຼາຍຢ່າງໃຫ້ຫຼານເຮັດ ເຊັ່ນ ຫຼານໄດ້ເຮັດກິດຈະກຳ ເຮັດສິລະປະ ເວລາຄົນເກົາຫຼີມາ. ຫຼານພູມໃຈທີ່ໄດ້ເກີດເປັນລູກຂອງພໍ່ແມ່ ແລະ ຫຼານຈະຮຽນໃຫ້ຈົບ ເພື່ອຄວາມຫວັງຂອງພໍ່ແມ່. ຂໍຂອບໃຈ. ສະບາຍດີ, ຫຼານຊື່ທ້າວເຈມมี่ ແສງວົງເພັດ, ຫຼານຢູ່ບ້ານດົງຂາວ, ຫຼານຮຽນຢູ່ຊັ້ນປະຖົມພົມມະທັດ, ຫຼານມີອາຍຸ 10 ປີ. ຫຼານຮູ້ສຶກວ່າຫຼານເຂົ້າມາຮຽນຢູ່ໂຮງຮຽນນີ້ ຫຼານມີຄວາມຮູ້ ແລະ ຄວາມອົດທົນທີ່ໄດ້ຮຽນ. ຂໍຂອບໃຈ. ສະບາຍດີ, ພວກຂ້ອຍຮຽນພົມມະທັດ, ປີນີ້ເປັນປີສຸດທ້າຍແລ້ວ. ບັງໜ້າຂ້ອຍ ນາງສາວ.